ເຈົ້າ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວ ຝັ່ງໄທ ທາງພາຍໃນ ແລະກໍຕ່າງປະເທດເນາະ. ມື້ນີ້ກໍຖືວ່າເຮົາໄດ້ມາມອບເຄື່ອງເນາະ ມານຳທີມງານນາຍບ້ານເພິ່ນເນາະ ມາມອບເຄື່ອງ ແລ້ວກໍເປັນວັດຖຸເງິນຄຳແດ່ຈຳນວນໜຶ່ງເນາະ ເລັກນ້ອຍໆ ພີ່ນ້ອງເອີຍ ມາຊ່ອຍເຫຼືອຄອບຄົວທີ່ເກີດອັກຄີໄພໃນມື້ວັນທີ 8 ເດືອນ 7 ປີ 2026 ຫັ້ນເນາະ ທີ່ບ້ານນະຄອນຕາແສງເຊບັ້ງຫຽງ ເມືອງສອງຄອນ ແຂວງສະຫວັນນະເຂດ ຢູ່ຄຸ້ມໂນນບໍ່ແກ້ວ ຖືວ່າໄຟໄໝ້ເບິດສອງຫຼັງ ເບິດຄັກເບິດແນ່. ມື້ນີ້ກໍເລີຍເພິ່ນໄດ້ລະດົມເປັນສາດເສື່ອ ຜ້າຫົ່ມ ຜ້າແພເນາະ ເຄື່ອງແຕ່ງຢູ່ຄົວກິນ ມາຊ່ອຍ. ພໍດີມາຮອດ ຕອນນີ້ກໍມາຮອດເຮືອນຫົວໜ້າກອງຮ້ອຍເພິ່ນ ຊິມອບຢູ່ນີ້ແຫຼະ ແລ້ວກໍຊິມີທັງຕາແສງເນາະ ເປັນຜູ້ມາມອບ. ຕອນນີ້ກຳລັງຂົນເຄື່ອງລົງ ຂົນເຄື່ອງລົງມາລວບລວມກັນໄວ້ຢູ່ໃນນີ້ ແລ້ວຈັ່ງຊິໄດ້ມອບ ພີ່ນ້ອງເອີຍ. ລວບລວມເບິ່ງວ່າໄດ້ຫຼາຍປານໃດເນາະ ມີສາດ ມີເສື່ອ ມີໝອນ ມີຖ້ວຍ ມີບ່ວງ ແລ້ວກໍມີເງິນແດ່ ເທົ່າໃດເນາະ. ບ່ອນໄຟໄໝ້ກັນນີ້ແຫຼະ ພີ່ນ້ອງເອີຍ ບໍ່ໄດ້ໄກປານໃດນີ້ ສອງຫຼັງ. ເຮົາຊິໄປສ່ອງໆເບິ່ງບ່ອນໄຟໄໝ້ຊະກ່ອນ ພີ່ນ້ອງເອີຍ ໃຫ້ພີ່ໃຫ້ນ້ອງເຮົາເບິ່ງຊະກ່ອນ ຈັ່ງຊິກັບມາເບິ່ງເພິ່ນມອບ. ປາດໂທ້ ເບິ່ງຕົ້ນມ່ວງນີ້ ງ່າມ່ວງນີ້ ໄຟໄໝ້ຕາຍເບິດແຫຼະ ພີ່ນ້ອງເອີຍ. ພຸ້ນ ຢູ່ນີ້ແຫຼະເບິດສອງຫຼັງ. ມື້ນັ້ນຝົນຕົກຕະຫຼອດ ແຕ່ວ່າພໍຊິຮອດຕອນໄຟໄໝ້ເນາະ ຝົນພັດຢຸດ ພີ່ນ້ອງເອີຍ ກໍເລີຍເຮັດໃຫ້ໄໝ້ເສຍຫາຍເບິດສອງຫຼັງ. ສາເຫດເພິ່ນວ່າເກີດຈາກໄຟຟ້ານະ ໄຟຟ້າລັດວົງຈອນ. ຫຼັງນີ້ກໍເບິດຄັກນີ້ ສອງຫຼັງ. ເຮືອນບ່າວລວຍ ຕົວນີ້ ບ່າວລວຍສາວໃຈ ຕົວນີ້ ຍັງເຫຼືອໜ້ອຍດຽວນີ້. ຍັງໂຊກດີໄດ້ເອົາລົດຮຸນໄດອອກທັນຢູ່ໃນຕາລາງນີ້. ນີ້ ໂອ້ ໂຕ ຖ່ານ ມີແຕ່ຖ່ານ ສັງກະສີນີ້ໄໝ້ເບິດນີ້ ພີ່ນ້ອງເອີຍ. ຫັ້ນຫຼັງໜຶ່ງ ເຮືອນບ່າວທູນຕົວນັ້ນ ບ່າວທູນນີ້ຄົນໂສດ ຊ່ຳຢູ່ເຮືອນຜູ້ດຽວ ເມຍກັບປະ ພີ່ນ້ອງເອີຍ ເລີກລາກັບເມຍ ເມຍແບ່ງໃຫ້ເຮືອນຫຼັງໜຶ່ງ ກໍໄຟໄໝ້ເບິດຊ້ຳ ກໍເປັນຕາໜ້າເຫັນໃຈ ກໍເລີຍລະດົມນຳຊາວບ້ານ ວັດຖຸຈິດໃຈເປັນເງິນຄຳແດ່ມາຊ່ອຍ ກໍເລີຍຊິມອບຢູ່ເຮືອນຫົວໜ້າກອງຮ້ອຍເພິ່ນ. ຖືວ່າລວບລວມໄດ້ຫຼາຍແນວ ກໍມີຖ້ວຍ ມີບ່ວງ ມີຜ້າຫົ່ມ. ຕົວນີ້ສອບ ນີ້ສອບເຂົ້າບໍ່ນີ້? ແມ່ນ. ໂອ້ ເຂົ້າສານບໍ່ນີ້? ເຂົ້າສານອີກເດ້ 10 ໂລ. ນີ້ເຂົ້າສານເປັນກອງເປັນກອງນີ້ ຊິແມ່ນສາມຄຸ້ມໄດ້ ເພິ່ນແຜ່ໄດ້ເນາະ ເພິ່ນລະດົມໄດ້ສາມຄຸ້ມແມ່ນບໍ່ນີ້? ສາມກອງ ສາມກອງນີ້ຖືວ່າສາມຄຸ້ມ ພີ່ນ້ອງເອີຍ. ວັດມັນໃຫຍ່ ອັນນັ້ນ ໂອ້ ວັດຫຼວງປູ່ສົມຊາຍ. ທາງນີ້ເພິ່ນກຳລັງລວບລວມເງິນທີ່ລະດົມໄດ້ ຫຼືວ່າແຜ່ໄດ້ ນ້ຳຈິດນ້ຳໃຈຈາກຊາວບ້ານ. ເຮັດຈັ່ງໃດແລ້ວມັນ ຍັງຖ້າເພິ່ນບໍ່ ຕາແສງບໍ່ ເພິ່ນຊິມາມອບ. ເອີ ຖ້າຕາແສງມາ. ໂອ້ ຖ້າຕາແສງ. ມີແຕ່ແບ່ງໄວ້ແລ້ວມັນຍັງໄວ້ຕົວນີ້. ແບ່ງກັນເນາະ ແບ່ງກັນເນາະ. ເອີ ແບ່ງ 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 ເພາະວ່າມີສອງຄອບຄົວ. ໂອ້ ອັນນີ້ຄຸ້ມໃດນີ້ ຄຸ້ມນີ້ ຄຸ້ມໂນນບໍ່ແກ້ວວະ? ເອີ ຄຸ້ມໂນນສົມບັດຕົວນີ້ ຄຸ້ມບ້ານເຮົາໄດ້ ແລ້ວກະຕົວນີ້ຄຸ້ມໃດກໍໄດ້ນີ້ ໂນນບໍ່ແກ້ວ ຄຸ້ມໂນນບໍ່ແກ້ວຕົວນີ້. ຕົວນີ້ ເອີ ວັດມັນໃຫຍ່ເນາະ ທາງວັດ ໜອງຄອນ ໜອງຄອນ ຕົວນີ້ຄຸ້ມໜອງຄອນໃຫຍ່. ມີເສື້ອ ມີຜ້າ ມີຖ້ວຍ ມີບ່ວງ ເຂົ້າແດ່. ບັກລວຍຫັ້ນສອງ ບໍ່ທຸນ ສູດພູນໜຶ່ງນັ້ນນະ ແຕ່ວ່າ ຄັນວ່າສາມນະ ຫານສາມ. ແມ່ນນັ້ນ ແຕ່ວ່າຄັນວ່າຫານສາມ ວັນນີ້ຄືເຂົ້ານີ້ ເຂົ້ານີ້ແບ່ງເຄິ່ງຊະ. ແບ່ງເຂົ້າແບ່ງເຄິ່ງ. ມັນເປັນແນວ ໂອ້ຍ ຢ້ານວ່າໝໍນີ້ເຂົ້າບໍ່ໄດ້ໃໝ່ ໝໍນີ້ເຂົ້າໃຫ້ເຂົ້າເບິດ ໃຫ້ໝໍນີ້ເບິດ. ໄຟໄໝ້ເຂົ້າ ບໍ່ແມ່ນເຂົ້ານະ ໄປໄວ້ບ່ອນໃໝ່ແລ້ວ. ໂອ້ ບ່າວທູນນີ້ໄຟບໍ່ໄດ້ໄໝ້ ເຂົ້າບໍ່ມີ ເອົາໄປໄວ້ບ່ອນໃໝ່. ແລ້ວພວກເຮົາກໍແມ່ນຊິເຮັດ ແລ້ວເຈັດກັບຜູ້ອື່ນເວົ້າເທື່ອເວົ້າ ແຕ່ກີ້ວ່າມີເຂົ້າບໍ່ໄດ້ມີເນາະ. ເຂົ້າເຈົ້າບໍ່ໄດ້ເອົາມາໄວ້ໃນເຮືອນນີ້ເຂົ້ານະ. ໂອ້ ເບື້ອງຕົ້ນເຮົາເຂົ້າໃຈວ່າໄຟໄໝ້ທັງເຂົ້າ. ຂອງເມຍເກົ່າມຶງໄດ້ຊັ້ນບໍ່ມີບໍ່? ອັນນີ້ຄອບຄົວບ່າວລວຍ ອັນນີ້ບ່າວລວຍ. ບໍ່ ຂອງເມຍເກົ່າມຶງໄດ໋. ອັນນີ້ບ່າວທູນ. ຢູ່ຫັ້ນເບິດແລ້ວເວີຍ. ແມ່ເຖົ້າວ່າຂອງເມຍເກົ່າມຶງກໍເຕັມຢູ່ຫັ້ນ. ເມຍໃໝ່ເມຍເກົ່າເລີຍ ເມຍເກົ່າເມຍໃໝ່ບໍ່ມີເນາະ. ເມຍກໍປະ ພີ່ນ້ອງເອີຍ ນີ້ກໍໄດ້ເມຍປະ ເມຍປັນເຮືອນໃຫ້ຫຼັງໜຶ່ງ ຢູ່ຜູ້ດຽວໂສດໆ ພັດໄຟໄໝ້ເບິດຊ້ຳ. ອັນນີ້ບ່າວທູນ ເອົາ ຂອບໃຈ ຂອບໃຈ. ຜົມບໍ່ໄດ້ເອົາຫຍັງເຂົາ ບໍ່ໄດ້ເອົາຫຍັງໜີໄປເນາະ ໄປແຕ່ໂຕເຂົາ. ອັນນີ້ບ່າວລວຍເພິ່ນກໍຍັງໂຊກດີເນາະ ອັນລົດ ຍັງໄດ້ລົດເນາະ. ນີ້ ຄັນມັນຖືກ ລັອກລົດໄວ້ບໍ່ ລົດ ລົດນັ້ນລັອກກະແຈໄວ້. ແລ້ວເວີຍ ຕະກີ້ຫັ້ນ ເອົາໄວ້ໃຫ້ໝູນເນາະ ກໍບໍ່ເຊື່ອເບກໜ້າມັນ ເອົາເທື່ອມັນຈະວ່າງໆ ແລ້ວກໍຈອດ. ເອົາຄວາມເຈົ້າ ເຂົາຊິຂຶ້ນມາເອົາກ້າແລ້ວບາດນີ້ ກໍແຕ່ເຮົາເວົ້າຢູ່ ໄດ້ລັອກເມຍແລ້ວກໍ ລັອກເມຍແລ້ວເຖິງ ເງິນເດ້ ເງິນເຄິ່ງບໍ່ຄືປັນສອງ ວ່າງໄວ້ງ່າຍ ຍິງໃສ່ໝໍນັ້ນມັນຍາກກວ່າໝໍນັ້ນ. ສາເຫດຄືວ່າມັນເກີດຈາກຫຍັງໄຟໄໝ້? ຕາມທີ່ເບິ່ງ ຂອງຄົນບໍ່ຄ່ອຍຢູ່ເນາະ. ເຈົ້າບໍ່ໄດ້ສາກແບັດສາກຫຍັງໄວ້ບໍ່? ບໍ່ໄດ້ສາກ ຕະກີ້ສາກ ຮອບແລກແລ້ວໃຫ້ເມຍເຂົາມາປົນເຮືອນເນາະ. ອອກມາພີ້ ແຕ່ລາວ ບໍ່ໄດ້ຕ່າງບໍ່ ຢ້ານວ່າປັກໄຟມັນໄໝ້ມັນຫົວ. ໂຕນີ້ມັນແຕກ ມັນ ແຕກຢູ່ບໍ່? ແນ່ບໍ່ແນ່ນະ. ໂອ້ ແບບດຽວການເວົ້າ ລັກສະນະມັນຢາກມາມັບ ມາມັບຢູ່ເວລາເຮົາສຽບປັກນະ. ຄິດວ່າກໍເຈົ້າຂອງບໍ່ໄດ້ໃຊ້ບໍ່ດີ. ອັນນີ້ສາເຫດເກີດຈາກເຮືອນລາວນີ້ແຫຼະ ໄຟໄໝ້ ລັກສະນະມັນຊິແຕກໃນປັກ ປັກບໍ່ແໜ້ນ. ຢາກໃຫ້ເຈົ້າໄຟຟ້າມາຫາກວດໄຟຟ້າ ໄຟຟ້າບໍ່ມີຫຍັງ. ພໍດີແບ່ງກັນເຂົ້າກໍໄດ້ຢູ່ ເຂົ້າສານ 60 ໂລ ແບ່ງກັນສອງ. ສຽບປັກຄືກັນ ມັນແຕກອອກມາແບບນີ້ ເຮົາປ່ຽນໂລດ ປ່ຽນບໍ່ເປັນກໍ ຕາມໄຟລົງມາເຂົາກໍບໍ່ຮູ້. ເຊີນ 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 ເຊີນນັ່ງ ເຊີນນັ່ງ ທັງຄະນະຕາແສງເພິ່ນກໍມາຮອດ. ເອົາ ປ່ຽນລ້ານ 6 ແສນ ປ່ຽນແຕ່ລ້ານໜຶ່ງ ລ້ານໜຶ່ງ ກິນນັ້ນນະ. ກໍເອົາໝໍ້ຂຶ້ນຕີໂຕລະສູນ. ເອົາໄວ້ຫັ້ນແລ້ວ ນີ້ໆ ເອົາໂຕນີ້ໃສ່ໄປ. ຄະນະຕາແສງເພິ່ນກຳລັງມາຮອດ ຈັກໜ້ອຍກໍມອບໃຫ້ເພິ່ນລວບລວມເບິ່ງເງິນທີ່ໃຫ້ໄດ້. ມາສອງຄົນນີ້ບໍ່? ຊື່ຫຍັງກໍຊື່ເຟສ ຜູ້ບັນນາພາເລາະ. ອັນນີ້ຖືວ່າເປັນທາງຄະນະຕາແສງ ທ່ານອຸດົມສັກເນາະ ຊື່ເພິ່ນເນາະ ອຸດົມສັກ ລອງລິດ ຕາແສງເຊບັງຫຽງເຮົາ ແຕ່ວ່າບໍ່ທັນໄດ້ອັນນັ້ນເດ້ເນາະ ບໍ່ທັນໄດ້ຫຍັງກໍເປີດເນາະ ບໍ່ທັນເປີດ ບໍ່ທັນປະກາດ ພີ່ນ້ອງເອີຍ ບໍ່ທັນປະກາດ ແຕ່ວ່າກຳລັງຊິປະກາດ ຍັງບໍ່ເຖິງກໍຊິປະກາດຕາແສງ. ເງິນແທ້ເລີຍ 3 ລ້ານປາຍ ແລ້ວແບ່ງເຄິ່ງກັນ ເຂົາຄອບຄົວບໍ່? ອັນນີ້ແຫຼະເຄື່ອງ ເປັນເຄື່ອງບໍລິໂພກ ແລະເຄື່ອງອັນອຸປະກອນເຄື່ອງໃຊ້ນີ້ແຫຼະ ມັນມີຜູ້ໜຶ່ງຈະຄົນຫຼາຍ ຜູ້ໜຶ່ງຄົນໜ້ອຍ ກໍເລີຍເຮັດ ຄືສອງ ສອງໜຶ່ງ ສອງໜຶ່ງ ສ່ວນເຂົາແບ່ງເຄິ່ງກັນ. ເທື່ອກໍເລືອກໃຫ້ໃສ່ຜູ້ຍິງ ໃສ່ຜູ້ຍິງເດີ ເທື່ອກໍ ຜູ້ຂ່າວ ຍັງບໍ່ໄດ້ເບິດ ເອົາແລ້ວກັນ ເປັນເຄື່ອງນຸ່ງຫົ່ມ ເຄື່ອງໃຊ້ເຄື່ອງສອຍ ເພິ່ນຈະແບ່ງສາມຜູດ ເພາະວ່າຄອບຄົວໜຶ່ງນັ້ນ ນີ້ຄືບ່າວທູນນີ້ເພິ່ນໄດ້ຜູດໜຶ່ງ ເພາະວ່າເພິ່ນຢູ່ຜູ້ດຽວເພິ່ນນະ ໃນຄອບຄົວນັ້ນມີເພິ່ນຜູ້ດຽວ ແລ້ວກະຄອບຄົວບ່າວລວຍນີ້ມີຫຼາຍຄົນ ມີລູກມີເມຍ ເຮົາກໍເລີຍໃຫ້ສອງສ່ວນ ແຕ່ວ່າເຂົ້ານີ້ປັນກັນເທົ່າກັນ ເງິນກະປັນກັນເທົ່າກັນ ເງິນຈາກບ້ານເຮົາກໍໄດ້ພໍດີ ໄດ້ 3 ລ້ານກວ່າກີບເດ້ພີ່ນ້ອງເອີຍ ປະມານ 5,000 ກວ່າ 4,000 ກວ່າບາດ 5,000 ບາດນີ້ແຫຼະ ມາແບ່ງໃຫ້ສອງຄອບຄົວ. ຄົນ 200-300 ຫຼັງຄາມັນກໍຊິຍາກ. ພໍດີຫຼັງຈາກຕາແສງເພິ່ນມາຮອດແລ້ວກໍມອບເນາະ ໃຫ້ເພິ່ນເປັນຜູ້ມອບໃຫ້ແກ່ຄອບຄົວທີ່ເກີດອັກຄີໄພ. ນີ້ແຫຼະ ທຳມະດາວ່າເຮົາໄປປູສາດຢູ່ພຸ້ນແຫຼະ ແຕ່ວ່າມັນຝົນຕົກຟ້າລົງມັນລຳບາກ. ເອົາຢູ່ນີ້ແຫຼະ. ມອບເທື່ອລະກອງ ເອົາເທື່ອລະຄົນ. ເລີຍມອບຢູ່ເຮືອນຄະນະກອງຮ້ອຍ ແຕ່ວ່າເຮືອນບ່ອນໄຟໄໝ້ກໍຫ່າງຈາກນີ້ໄປປະມານ 50 ແມັດນີ້ແຫຼະ. ໂດຍ ເອົາເງິນນີ້ແຫຼະໄປໃຫ້ເພິ່ນ. ເອົາເງິນກັບເຈ້ຍ ເຈ້ຍໂຕຂຽນນີ້ໃຫ້ນີ້ ນີ້ ໂຕນັ້ນເອົາໄວ້ກ່ອນ. ເທື່ອລະຄົນ ມາເລີຍພີ່ ຫັນມາພີ່ ຫັນພີ່ ຫັນມາພີ່ ຂອງມັນຊາຍ. ໄດ້ຜູ້ລະ 1,600,000 ກີບເນາະ. ຖອຍອອກ ມອບຜູ້ນີ້ກ່ອນ ຄອບຄົວບ່າວລວຍ ຈັກໜ້ອຍກໍຈັ່ງຊິມອບຄອບຄົວບ່າວທຸນ. ອ້າວ ໂອເຄ ລຽບຮ້ອຍແລ້ວ ແລ້ວກໍເຮົາກໍມອບໃຫ້ຄອບຄົວບ່າວລວຍເງິນ 1,600,000 ກີບກັບສາດເສື່ອໃນກອງນັ້ນ ມາມອບໃຫ້ຄອບຄົວບ່າວທຸນ. ຄອບຄົວເພິ່ນນີ້ມີຜູ້ດຽວພີ່ນ້ອງເອີຍ ກໍແມ່ນ ບໍ່ມີເມຍ ກໍເລີຍເງິນກໍຈຳນວນສ່ຳກັນ ແບ່ງກັນເທົ່າກັນ ທັງໜ້າຕາແສງ ແລ້ວກໍຄະນະເລຂາໜ່ວຍພັກບ້ານແດ່ ອັນນັ້ນຫົວໜ້າກອງຮ້ອຍ ທັງຮອງນາຍບ້ານ ຖືວ່າຄົບພີ່ນ້ອງເອີຍ ໂປ່ງໃສ ມາມອບມື້ນີ້ກໍໄດ້. ຖືວ່ານີ້ ພູດໜຶ່ງໄດ້ນີ້ ກອງນີ້ແຫຼະພີ່ນ້ອງເອີຍ ນີ້ກັບເຂົ້າ ແລ້ວກໍຫັ້ນຜູ້ໜຶ່ງ ເພາະວ່າຄອບຄົວບ່າວລວຍນີ້ຊິໄດ້ຫຼາຍແດ່ ເພາະວ່າຄອບຄົວລາວມີຫຼາຍຄົນ ກໍເລີຍໃຫ້ຫຼາຍ. ຈັກຄົນຂອງຄອບຄົວບ່າວລວຍນີ້? ເຈັດຄົນນີ້ ກໍຢູ່ໃນກຸງເທບນີ້ກໍມີ. ແຕ່ວ່າຜູ້ນີ້ຄອບຄົວບ່າວທູນນີ້ ເພິ່ນຢູ່ຜູ້ດຽວເພິ່ນ. ກໍຖືວ່າຫຼັງຈາກມອບແລ້ວ ຖ່າຍຮູບເອົາເພິ່ນສຳພາດມ່ວນລວຍ. ຫຼັງຈາກມອບແລ້ວກໍທາງຄະນະຕາແສງເພິ່ນ ແລ້ວກໍທ່ານເລຂາໜ່ວຍພັກບ້ານມາລົມນຳ. ໃນມື້ນີ້ເນາະ ທາງເບື້ອງຕົ້ນເພື່ອເປັນການຢຽວຢາ ຫຼືວ່າຊ່ວຍເຫຼືອເບື້ອງຕົ້ນ ສາດໝອນເສື່ອບໍ່ ຫຼືວ່າຜ້າຫົ່ມ ຫຼືວ່າສິ່ງທີ່ຈຳເປັນ ເຂົ້າສານກໍມີ ປັດໄຈທີ່ເປັນວັດຖຸເງິນຄຳເນາະ ຈຳນວນໜຶ່ງ ເພື່ອແກ້ໄຂເບື້ອງຕົ້ນ ທາງບ້ານທີ່ບໍ່ໄດ້ ທີ່ໄດ້ເປັນຕົວແທນຂອງບ້ານ ໄດ້ລະດົມທາງລູກບ້ານໃຫ້ຊ່ວຍເຫຼືອເປັນຕົ້ນ. ອັນນີ້ກໍແມ່ນທາງພາກລັດກໍບໍ່ໄດ້ປະໄດ້ຖິ້ມເນາະ ບ້ານເຂົາເຈົ້າກໍໄດ້ປະສານ ຊັ້ນຫວັງວ່າຖ້າຫາກວ່າບໍ່ທັນທິດນີ້ ກໍແມ່ນທິດໜ້າ ເພິ່ນກໍໄດ້ລົງມາຊ່ວຍ ເປັນສັງກະສີ ເປັນຕະປູ ແລ້ວເປັນຈຳນວນວັດຖຸຈຳນວນໜຶ່ງທີ່ໄດ້ມາຊ່ວຍພວກທ່ານ. ແຕ່ອັນນີ້ ຢ່າງໃດກໍຕາມເນາະ ທາງບ້ານພວກເຮົາກໍເປັນສ່ວນໜຶ່ງທີ່ໄດ້ປະກອບໃນສິ່ງຂອງທີ່ເປັນຈຳນວນ ເຖິງມັນຈະມີມູນຄ່ານ້ອຍ ແຕ່ຄິດວ່າກໍອາດຈະເປັນສິ່ງທີ່ຈຳເປັນໃນພວກທ່ານ ທີ່ໄດ້ສູນເສຍ ທາງຄອບຄົວທີ່ຖືກເສຍຫາຍ ກໍໃຫ້ມີຈິດໃຈເຂັ້ມແຂງຫັ້ນແຫຼະເນາະ. ອັນນີ້ກໍມັນເກີດອຸບັດຕິເຫດ ເພິ່ນກໍປະຕິເສດບໍ່ໄດ້ ເຮົາກໍບໍ່ໄດ້ຕັ້ງໃຈວ່າມັນຊິເກີດ ແຕ່ມັນເກີດມາແລ້ວ ພວກເຮົາກໍຕ້ອງໄດ້ຍອມຮັບ ແລ້ວກໍສູ້ເອົາໃຈໃສ່. ບໍ່ແນ່ນອນ ບາງມື້ນີ້ເຮົາລົ້ມ ມື້ໜ້າເຮົາກໍລຸກໄດ້ ແຕ່ວ່າບໍ່ໃຫ້ມີແນວຄິດທໍ້ຖອຍ ບໍ່ໃຫ້ມີຈິດໃຈຄອນແຄນ. ມັນເກີດມາແລ້ວ ມັນກໍທຸກບັນຫາມັນກໍມີທາງອອກ ມັນຄິດໄປຫຼາຍໆດ້ານ ກໍໂປ່ງໃສເລີຍຕິໃນການອັກຄີໄພຕ່າງໆ ກໍບໍ່ມີຫຍັງລະຫວາ ບໍ່ມີຫຍັງເນາະ ກໍຊິບໍ່ມີ ກໍຊິເປັນອຸບັດຕິເຫດ ຕາມການສັນນິຖານ ຫຼືວ່າກວດກາຂອງເຈົ້າໜ້າທີ່ ກໍໄດ້ປະຕິບັດໜ້າທີ່ໄປເນາະ ກໍຖືວ່າເປັນອັກຄີໄພເນາະ ບໍ່ແມ່ນການກໍ່ເຫດ ອີ່ຫຍັງຕ່າງໆ. ອັນໜຶ່ງກໍແມ່ນຍ້ອນຄອບຄົວພວກເຮົານີ້ແຫຼະເນາະ ທີ່ແມ່ນ ແມ່ນ ມີຄວາມຖືເບົາ ຖືວ່ານັ້ນເລີຍ. ຊັ້ນຕໍ່ໄປກໍຕ້ອງໄດ້ມີສະຕິ ທີ່ຕື່ມໃນການລະມັດລະວັງທາງດ້ານການໃຊ້ໄຟຟ້າເນາະ ຫຼືວ່າໃຊ້ອາວຸດອຸປະກອນ ສາກແວັດບໍ່ ຫຼືວ່າໝໍ້ຫຸງເຂົ້າ. ອັນນີ້ພວກເຮົາກ່ອນຊິໄປໄຮ່ໄປນາລະດູນີ້ ເປັນລະດູການການຜະລິດ ຕ້ອງໄດ້ເບິ່ງ ທາງນາຍບ້ານຕ້ອງໄດ້ປະກາດຕື່ມແຕ່ລະຄອບຄົວ ແຕ່ລະຄົວເຮືອນ ຈາກຖອດຄົວ ຫຼືວ່າເອົາສະວິດໄຟ ເອົາຫຍັງລົງ ເພື່ອຄວາມ ອອກໃຫ້ຫາໄວ້ຫັ້ນແຫຼະ. ລາງເທື່ອພາກລັດເຮົາມາຊ່ວຍເນາະ ຊ່ວຍກໍອາດຈະບໍ່ໄດ້ເຕັມແບບ ອາດຈະບັນເທົາຄືກັນ ລາງເທື່ອກໍເປັນສັງກະສີບໍ ບາດນີ້ໄມ້ນີ້ເຮົາຕ້ອງຫາເອງ ເປັນສັງກະສີ ເປັນຕະປູ ຫຼືວ່າຈະມີເງິນຄຳສ່ວນໃດສ່ວນໜຶ່ງອີກ ອັນນີ້ເຮົາຕ້ອງກະກຽມໄວ້ ບໍ່ໃຫ້ຄິດວ່າເພິ່ນຊິມາຊ່ອຍເຮົາເຕັມຮ້ອຍ ບໍ່ແມ່ນເດ້. ເພາະວ່າອີງໃສ່ປະກັນ ເຮົາກໍປະກັນບັນເທົາ ປີລະ 10,000 ກີບ 10 ກວ່າພັນກີບເທົ່ານັ້ນ. ນັ້ນແຫຼະ ຈັ່ງວ່າມັນບໍ່ແມ່ນຊາດວ່າປະກັນໄພຊັ້ນໜຶ່ງ ຊັ້ນສອງ ຄືເຂົາລົດຕຳກັນ ເຂົາມາອອກຄັນໃໝ່ໃຫ້ ມັນບໍ່ແມ່ນແນວນັ້ນເດ້. ອັນນີ້ເຮົາຕ້ອງກຽມໄວ້ ຄືກັນກັບ ແຕ່ວ່ານ້ຳຖ້ວມແລ້ວ ອັນນີ້ກໍດັງມາ ເງິນຄຳຄືກັນ ທີ່ບ້ານເມືອງມາມອບ ເສຍຫາຍຫຼາຍແລ້ວ ເຖິງວ່າຈະບໍ່ຫຼວງບໍ່ຫຼາຍເນາະ ທ່າແຂກກໍວ່າຖ້ວມແຮງ ກໍສາມາດບັນເທົາໄດ້ ບັນເທົາໄດ້ແນວໃດ ຊື້ຖ້ວຍ ຊື້ບ່ວງ ຊື້ໝາກພິກ ປາແດກ ແປ້ງນົວ ຖ້ວມນີ້ມັນເອົາແນ່ຫຼາຍ ບັນເທົາກ່ອນ ຊື້ໝໍ້ ຊື້ແຫກ ເປັນທີ່ຢູ່ບ່ອນນອນອີ່ຫຍັງກໍຄືຊິໄດ້ແລ້ວ ເຮົາເບິ່ງນີ້ຊ່ຳນີ້ນະ ກໍຄືຊິລາງເທື່ອກວ່າເກົ່າຊັ້ນບໍ່ຈັກ ກວ່າແລ້ວ ຄືໝໍ້ນີ້ ເສຍແຕ່ເຮືອນ ເດີ ເງິນຄຳທີ່ໄດ້ໄປກໍໃຊ້ສິ່ງທີ່ມັນມີປະໂຫຍດ ຊິບໍ່ໄດ້ຄືນ ຊິໄປຊື້ເຫຼົ້າກິນເມົາແອຢູ່ ຫ້ວຍ ບໍ່ໄດ້ຊ່ອຍເດ້ ເບິ່ງ ບໍ່ມີຕາຊ່ອຍກໍບໍ່ໄດ້ຊ່ອຍເດ້ ບໍ່ຊື້ເດ້. ມີເຄື່ອງ ໄປຫາຊື້ອັນນັ້ນອັນນີ້ ເອົາອີ່ແຖວປ່າພຸ້ນກໍເຊົາໄດ້ແບບນັ້ນໄດ໋. ອັນນີ້ໃຫ້ໃຊ້ສິ່ງທີ່ມີປະໂຫຍດ ເພາະວ່າເຮົາບັນເທົາກໍເບິດບ້ານເບິດເມືອງໄດ໋ນີ້ ບໍ່ໄດ້ປະໄດ້ຖິ້ມຊຸມໂຕ. ສົມມຸດຄອບຄົວໃດກໍຄືກັນ ຊ່ວຍເຫຼືອກັນ ເອີ້ນຫ້ອງຕຳມິດ ມານັ່ງເຈົ້າຂອງ ມາຊ່ວຍມາເຫຼືອກັນຊີ້ແຫຼະເດີ. ມາປະກອບນຳຈັ່ງຊັ້ນແຫຼະ. ເອົາ ໂອເຄ ພີ່ນ້ອງເອີຍ ມອບເຄື່ອງແລ້ວ ແລ້ວກໍຊິໄດ້ກັບບ້ານກ່ອນບາດນີ້. ກໍຈັ່ງໃດກໍຂໍຂອບອົກຂອບໃຈເນາະ ທາງຄະນະຕາແສງເພິ່ນທີ່ໃຫ້ກຽດມາມອບ ແລ້ວກໍທາງຂັ້ນເທິງເນາະ ຍັງຊິໄດ້ມາຊ່ອຍຢູ່ພີ່ນ້ອງເອີຍ. ອາທິດນີ້ບໍ່ທັນເນາະ ອາທິດໜ້າເພິ່ນວ່າ ຟັງເບິ່ງທາງຄະນະຕາແສງເພິ່ນວ່າຊິລວບລວມລົງມາຊ່ອຍ ຈັກຊິໄດ້ເທົ່າໃດກະເບິ່ງກັນໄປພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ.